ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຄູ່ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນ ວັນທີ 14 ເມສາ ປີ ພ.ສ. 2568 ເນາະທຸກຄົນເນາະ. ບ່າວຕົ້ນກໍຍັງບໍ່ໄດ້ໄປໃສ ມື້ນີ້ບ່າວຕົ້ນມີແຜນວ່າຊິໄປສະໜາມຫຼວງເນາະ. ຫຼັງຈາກອອກມາຈາກໂຮງພະຍາບານມື້ວານນີ້ ມື້ນີ້ກໍຊິໄປສະໜາມຫຼວງທຸກຄົນເນາະ. ກໍໃຫ້ແຟນກັບລູກສາວກັບແມ່ຍາຍຢູ່ຫ້ອງ. ມື້ນີ້ກໍບ່າວຕົ້ນກໍຊິໄປຖ່າຍຄລິບມາຝາກພີ່ຝາກນ້ອງຢູ່ທ້ອງສະໜາມຫຼວງ. ມື້ນີ້ກໍນັ່ງຢູ່ກັບນ້ອງຊາຍເນາະ ເພິ່ນຄັ້ງແລກທີ່ໄດ້ຫຼິ້ນສົງການຢູ່ໃນປະເທດໄທນີ້ເນາະ. ແມ່ນໆ. ແລ້ວເຈົ້າກໍເຫັນອັນຫຼາຍໆຄົນຖ່າຍລົງເນາະ ເຫັນຫຼາຍໆຄົນຖ່າຍລົງ ແຕ່ວ່າບ່າວຕົ້ນກໍຢາກໃຫ້ເຫັນເບິ່ງຄລິບນີ້ເນາະ ເບິ່ງຄລິບນີ້. ທາງແມ່ແຈັບເພິ່ນໄປຖ່າຍ. ແມ່ນໆໆ ທາງແມ່ແຈັບເພິ່ນໄປຖ່າຍນະ. ໄທທຸກຄົນ ຂໍໃຫ້ທຸກຄົນມີແຕ່ຄວາມສຸກນະ. ເຫັນຄລິບນີ້ເນາະ. ອັນນີ້ຄືຖະໜົນສີລົມ ແມ່ນນະ ຖະໜົນສີລົມເນາະ. ວ້າວ ຄົນໄປເປັນລ້ານ. ກະຊິປະມານນັ້ນລະເນາະທຸກຄົນ ກະຊິປະມານນັ້ນລະ. ຄືວ່າເພິ່ນປິດຖະໜົນເລີຍນະນີ້ ປິດຖະໜົນເລີຍ. ຄືບໍ່ມີລົດທ່ຽວເລີຍເນາະ. ບໍ່ມີ ມີແຕ່ລົດ ກູ້ໄພ ລົດກູ້ໄພກັບລົດເທດສະກິດ. ນີ້ ນີ້ຄືວ່າຢູ່ນີ້ນະ ມີຕ່າງຊາດຢູ່ 70 ເປີເຊັນ ຄົນໄທມີແຕ່ 30 ເປີເຊັນເດ້. ຄົນໄທນີ້ເດ້ ຕ່າງຊາດ ບໍ່ວ່າຕ່າງຊາດ ຂະເໝນ ລາວເນາະ ກໍທົ່ວໂລກຫັ້ນແຫຼະ ທີ່ບິນມາທ່ຽວ. ໂອ້ ຄົນໄທສ່ວນຫຼາຍເພິ່ນກໍຈະກັບໄປຫາຍາດ ກັບຕ່າງຈັງຫວັດ ກັບຕ່າງຈັງຫວັດ ແມ່ນ ກັບຕ່າງຈັງຫວັດ. ອັນນີ້ຄືມີແຕ່ຄົນຕ່າງຊາດທົ່ວໂລກນະ ທີ່ເຂົາຮູ້ຈັກສົງການໄທນີ້ນະ. ໂອ້ ແຄ່ສົງການເພື່ອນບ້ານເດ້ ສົງການຂະເໝນ ແບບວ່າສົງການພະມ້າເດ້ ເພິ່ນກໍຮູ້ສົງການລາວ. ຂະເໝນບໍ່ມີສົງການ ລາວບໍ່ມີສົງການ ພະມ້າບໍ່ມີສົງການ ລາວມີແຕ່ປີໃໝ່ລາວ. ອໍ ລາວປີໃໝ່ລາວ ປີໃໝ່ລາວ. ແຕ່ວ່າຂະເໝນບ່າວຕົ້ນບໍ່ຮູ້ນະວ່າ ແຕ່ວ່າຂະເໝນນີ້ບໍ່ມີສົງການແນ່ນອນເນາະ. ພາສາຂະເໝນມີບໍ່ສົງການ? ບໍ່ມີ ຕ້ອງມີ ພາສາຂະເໝນຕ້ອງເວົ້າອີກແບບໜຶ່ງ ແຕ່ວ່າການລະຫຼິ້ນຄ້າຍໆຄືກັນ. ແຕ່ຊິວ່າມາເຄມແບບວ່າສົງການຂະເໝນນີ້ ຂຽນຄຳວ່າສົງການນີ້ບໍ່ໄດ້ ເພາະວ່າປະເທດໄທເພິ່ນຂຶ້ນເປັນມໍລະດົກໂລກທາງວັດທະນະທຳທີ່ຈັບຕ້ອງໄມ່ໄດ້ ຮຽບຮ້ອຍແລ້ວ ເພິ່ນຂຶ້ນໄປແລ້ວ. ຄືເປັນຂອງເພິ່ນແລ້ວວ່າ ຊັ້ນ ຄືເປັນຂອງເພິ່ນແລ້ວ ຄຳວ່າສົງການໃດ໋. ຄືວ່າບ້ານເຮົາຢາກຂຶ້ນປີໃໝ່ລາວເປັນມໍລະດົກໂລກກໍໄດ້ເນາະ ແຕ່ໃຊ້ຄຳວ່າປີໃໝ່ລາວເດ້. ແຕ່ຖ້າວ່າໃຊ້ຊ້ຳຄືກັບປະເທດໄທ ບໍ່ໄດ້ ບໍ່ໄດ້. ຄືວ່າການລະຫຼິ້ນນີ້ຄ້າຍຄືກັນເນາະ ອາດຈະເໝືອນກັນ ແຕ່ວ່າຊື່ເຮົາທີ່ເຮົາຊິໄປຈົດເປັນຂຶ້ນມໍລະດົກໂລກນະ ກໍຄົນລະຊື່ໄດ້. ອໍ ຄື ຖ້າວ່າຄຳວ່າສົງການນີ້ບໍ່ໄດ້ ໃຜເຄມບໍ່ໄດ້ຄຳວ່າສົງການ. ກໍຄືເພິ່ນມີຢູ່ແລ້ວເນາະ ມີຊື່ຂອງເພິ່ນຢູ່ແລ້ວວ່າຊັ້ນຊະ. ນີ້ກໍຄືແບບວ່າຄລິບເນາະ ຄລິບທີ່ບ່າວແຈັບໄປຖ່າຍ ບ່າວຕົ້ນກໍມາໃຫ້ບ່າວຍອດເບິ່ງວ່າ ຄິດວ່າຄົນມາເປັນລ້ານເປັນແສນນະທຸກຄົນເນາະ ຄື້ນມະນຸດນະ. ແບບວ່າບ່າວຕົ້ນກໍເຄີຍໄປປີທີ່ແລ້ວນະ ຖະໜົນສີລົມ ແບບເຮົາບໍ່ໄດ້ຍ່າງນະ ບໍ່ໄດ້ຍ່າງນະ ເຮົານີ້ບໍ່ໄດ້ຍ່າງໄປນະ ມັນໄຫຼໄປເອງ ມັນໄຫຼໄປເອງຄົນນະ. ຢູ່ຫັ້ນນະມີແຕ່ຕ່າງຊາດ ມີແຕ່ ໂອ້ຍ ແບບເຂົາເຈົ້າຫຼິ້ນມ່ວນເດ້ ຫຼິ້ນຢູ່ຫັ້ນຫຼິ້ນມ່ວນເດ້ ມ່ວນ ສີດນ້ຳ ໂອ້ ເຂົ້າໄປຫັ້ນນະໜາວໂລດນະ ໜາວ ຄັນຄົນຂີ້ໜາວ. ຫຼິ້ນແຕ່ນ້ຳບໍ່ ຄືວ່າເຄື່ອງດື່ມແອລກໍຮໍກໍມີບໍ່? ບໍ່ມີໃດ໋. ອໍ ບໍ່ມີໃດ໋ ເຄື່ອງດື່ມແອລກໍຮໍ ແບບຊິໄປກິນເຫຼົ້າກິນເບຍ ຍົກຂວດຍົກຫຍັງບໍ່ໄດ້ ຢູ່ຫັ້ນບໍ່ໄດ້ ບໍ່ໄດ້ເດັດຂາດ. ຄືໃນໝ່ອງຫັ້ນນີ້ ຈະບໍ່ມີເຄື່ອງດື່ມແອລກໍຮໍ ແຕ່ວ່າຫຼິ້ນນ້ຳນີ້ກໍມ່ວນ ແບບວ່າ ມ່ວນແລ້ວ ມ່ວນທຳມະດາ ມ່ວນຫຼິ້ນນ້ຳວ່າຊັ້ນຊະ ບໍ່ໄດ້ມ່ວນເມົາເນາະ. ຄົນຢູ່ຫັ້ນນະຖາມວ່າເມົາບໍ່? ເມົາ ແຕ່ບໍ່ແມ່ນເມົາແອລກໍຮໍເດ້ ເມົານ້ຳ ເມົາຄວາມມ່ວນ ເມົາຄວາມສະໜຸກ ເຕັ້ນ. ແຕ່ບ່າວຕົ້ນນີ້ນະ ບ່າວຕົ້ນບໍ່ໄດ້ກິນເຫຼົ້າກິນເບຍ ບ່າວຕົ້ນໄປກໍເຕັ້ນນະ. ເຕັ້ນ ນີ້ລະຄືແບບວ່າສົງການປະເທດໄທກໍຊິມ່ວນອີກແບບໜຶ່ງ. ບ່າວຕົ້ນນີ້ມັກໃນສົງການປະເທດໄທນີ້ມັກ ເພາະວ່າເມົາ ຫຼິ້ນມ່ວນດ້ວຍຄວາມສະອາດຂອງນ້ຳ ດ້ວຍຄວາມສະອາດຂອງຖະໜົນ. ຄືແບບນີ້ແຫຼະ ວ່າຈະທີ່ເວົ້າສະໂລແກນນີ້ ຄືປະເທດໄທນີ້ ມ່ວນໄດ້ ເມົາໄດ້ ແຕ່ໄມ່ໄດ້ດື່ມແອລກໍຮໍ ວ່າ ແມ່ນ ແມ່ນໆ ເພາະວ່າຄືມ່ວນ ເປັນຫຍັງຈັ່ງວ່າຊັ້ນ ມ່ວນກໍແບບວ່າມ່ວນແບບວ່າທຳມະຊາດເນາະ ແບບວ່າເມົາກໍແບບວ່າເມົາ ເມົາຄວາມມ່ວນ ເມົານ້ຳ ເມົາແບບວ່າເຮົາສີດຫັ້ນນະ ວ່າປະແປ້ງແມ່ນຫຍັງເນາະ ຄືຕາມບ້ານນອກເຮົານະ. ເຕັ້ນກໍ ໂອ້ຍ ແຕ່ວ່າທະເລາະວິວາດນີ້ມັນກໍບໍ່ມີອີກເດ້ ທະເລາະວິວາດ ເພາະວ່າຢູ່ໃນທີ່ເພິ່ນຈັດ ເພາະວ່າປ້ອນແອລກໍຮໍເດ້. ມີເຈົ້າໜ້າທີ່ຢູ່ຕรงຫັ້ນເນາະ. ມີເຈົ້າໜ້າທີ່ເທດສະກິດ ຕຳຫຼວດ. ຕຳຫຼວດກໍມີ ກູ້ໄພ ມີຕຳຫຼວດຢູ່ຫັ້ນ ຕຳຫຼວດກໍຫຼິ້ນ ຕຳຫຼວດກໍຫຼິ້ນ ຕຳຫຼວດກໍຫຼິ້ນ. ບໍ່ຢາກເຫັນຄລິບໜຶ່ງ ບໍ່ຢາກລືມເອົາມາໃຫ້ບ່າວຕົ້ນເບິ່ງ. ຄືວ່າຕຳຫຼວດໄທເພິ່ນ ທີ່ເພິ່ນໄປດູແລຢູ່ຫັ້ນ ບໍ່ໄດ້ມີອາວຸດປືນໃດ ບໍ່ມີອາວຸດປືນໃດ ກໍຕຳຫຼວດຄືຕຳຫຼວດນະ. ມີແຕ່ສີດນ້ຳຢ່າງດຽວ ມີສີດນ້ຳແບບດູແລຄວາມປອດໄພແມ່ນຫຍັງ ບໍ່ແມ່ນວ່າຊິຖືອາກາ M16 AK ເດ້ ບໍ່ມີໄດ໋ ອັນນັ້ນໄດ໋ ບໍ່ມີເນາະ. ຄືວ່າ ໄປດູແລຄວາມປອດໄພແບບດ້ວຍຕົວເປົ່າ ການຫຼິ້ນນ້ຳກັບຜູ້ມາຫຼິ້ນນ້ຳນຳ ບໍ່ແມ່ນວ່າເພິ່ນຊິມາດໃຫຍ່ຍົດໃຫຍ່ເດ້ ຕຳຫຼວດໄທເດ້ ຫຼິ້ນນ້ຳປະແປ້ງຕຳຫຼວດໄດ້. ສົມມຸດເຈົ້າຈະປະແປ້ງຕຳຫຼວດ ເຈົ້າຈະປະແປ້ງຕຳຫຼວດ ເຈົ້າໄປເລີຍ ເທດສະການສົງການນະ ປະແປ້ງໄດ້. ຖືວ່າມ່ວນນະ ເປັນມິດກັບນັກທ່ອງທ່ຽວອະ. ນີ້ຄືປີ 2025 ເນາະ ຫຼັງຈາກເກີດແຜ່ນດິນໄຫວ ຕຶກ ສຕງ ຖະຫຼົ່ມເນາະ ເຮັດໃຫ້ຂ່າວໂດ່ງດັງໄປທົ່ວໂລກ ແຕ່ວ່ານັກທ່ອງທ່ຽວກໍບໍ່ໄດ້ຢ້ານ ບໍ່ໄດ້ຄຳນຶງເຖິງແບບວ່າເລື່ອງນັ້ນ. ມັນເປັນຫຍັງ ເອົາ ບ່າວຕົ້ນ ຄືແບບວ່າ ບ່າວຍອດຄິດວ່າ ຄືຫຼາຍຄົນກໍແບບວ່າ ຫຼາຍຄົນ ບໍ່ແມ່ນແຕ່ບ່າວຍອດເນາະ ຫຼາຍຄົນຄືເຂົາຢູ່ບ້ານນອກ ອັນນີ້ຢູ່ບ້ານເຮົາ ຫຼືວ່າຢູ່ມຸມໃດ ເຂົາກໍຄິດວ່າ ໂອ້ ປະເທດໄທນີ້ເປັນຕາຢ້ານ ເປັນຕາຢ້ານກົວ ແຕ່ພໍມາເບິ່ງມື້ນີ້ນະ ບໍ່ຄືເລີຍນະ ບໍ່ຄື. ສຳລັບຄົນທີ່ຍັງບໍ່ເປີດໂລກກໍຄິດວ່າ ໂອ້ຍ ມັນອັນຕະລາຍເດ້ ປະເທດໄທ ຢ່າໄປເດ້ ເກີດແຜ່ນດິນໄຫວເດ້ ຕຶກສູງຕຶກຫຍັງເດ້. ບາງຄົນກໍເວົ້າເພື່ອຊະນະວ່າ ເອີຍ ນີ້ແຫຼະ ການທີ່ມີຕຶກສູງ ມັນກໍບໍ່ປອດໄພ ວ່າຊັ້ນເດ້. ບ່າວຕົ້ນຢາກຖາມແດ່ ພະມ້າທີ່ອັນຄົນເສຍຊີວິດຫຼາຍໆ ມີຕຶກສູງບໍ່? ມັນມີຕຶກສູງບໍ່? ຢູ່ໃນໂລກໃບນີ້ກໍ ປະເທດທີ່ຈະເລີນກໍລ້ວນແຕ່ຄືດູໄບເນາະ ຄືດູໄບ ກໍຕຶກສູງນີ້ແຫຼະ ກໍເປັນໜ້າເປັນຕາວ່າປະເທດເຂົາຈະເລີນ ວ່າປະເທດເຂົາມີເງິນ. ປະເທດທີ່ມີເງິນຍັງສ້າງຕຶກສູງໄດ້ ຖ້າປະເທດໃດບໍ່ມີເງິນກໍບໍ່ໄດ້ສ້າງຕຶກສູງບໍ່ໄດ້ເນາະ. ແຕ່ວ່າມີບາງຄົນກໍຍັງເອົາມາຄິງເພື່ອເອົາຊະນະຄົນອື່ນ ຄົນໂງ່ກໍຊິເອົາເລື່ອງນີ້ມາຄິງຄົນອື່ນ. ແຕ່ທີ່ຈິງແລ້ວກໍຄືຕຶກສູງນັ້ນແຫຼະ ທີ່ເປັນຫຼັກຖານໃຫ້ວ່າປະເທດລວຍ ປະເທດມີຄວາມຈະເລີນ. ສູງເທົ່າໃດແຮງ ຄືເຮົາກໍມາເຫັນໃນປະເທດໄທ ເຮົາກໍວ່າປະເທດໄທຈະເລີນ ເຮົາກໍຍອມຮັບເນາະ ເພາະວ່າເຮົາບໍ່ ຄືຫຼາຍຄົນຄືບໍ່ເອົາປະເທດອື່ນມາເວົ້າ ເຮົາບໍ່ໄດ້ໄປເຫັນ ເຮົາຊິເວົ້າແນວໃດເອົາ? ເວົ້າບໍ່ໄດ້ ເພາະວ່າບໍ່ເຫັນເນາະ ບໍ່ຮູ້ວິທີການ ບໍ່ຮູ້ວ່າຕຶກສູງຊື່ຫຍັງ ຈັ່ງໃດ ຕັ້ງຢູ່ໃສ. ຄືວ່າບ່າວຕົ້ນກໍໃຊ້ຊີວິດຢູ່ໃນປະເທດໄທກໍຫຼາຍປີ ກໍຄືເຮົາຮູ້ຈັກເນາະ. ຕຶກຢູ່ໃສສູງເນາະ ຕຶກຫຍັງແດ່ ມີຊື່ຫຍັງແດ່ເນາະ ກໍຮູ້ວ່າຊັ້ນຊະ. ຖ້າຫາກວ່າຢູ່ປະເທດອື່ນໆມີບໍ່ເນາະ ກໍຍັງມີຫຼາຍທີ່ຈະເລີນກວ່າໄທ ແຕ່ວ່າບໍ່ໄດ້ໄປສຳຜັດວ່າຊັ້ນຊະ. ເຮົາກໍເລີຍບໍ່ໄດ້ນຳມາເລົ່າ ແລ້ວເຮົາກໍບໍ່ຮູ້ວ່າຊັ້ນຊະ ຊິເລົ່າໄດ້ເຮົາບໍ່ຮູ້ເນາະ. ແຕ່ພໍເມື່ອຢູ່ປະເທດໄທນີ້ ເຮົາສາມາດເລົ່າໄດ້ ເຮົາສາມາດຖ່າຍທອດໄດ້ ເພາະວ່າເຮົາສຳຜັດຢູ່ນີ້ເດ້ ເຮົາຢູ່ໝ່ອງນີ້ ຄືແບບວ່າ ຄືການຫຼິ້ນສົງການຄືກັນ ການທີ່ເຫັນທຸກສິ່ງທຸກຢ່າງນະ ເຮົາກໍນຳມາເລົ່າ. ຂະເໝນເນາະ ຂະເໝນວ່າ ສົງການເປັນຂອງຂະເໝນ ກໍບໍ່ຮູ້ດອກວ່າອັນນັ້ນເນາະ ເພາະວ່າສາມສີ່ປະເທດນີ້ ສົງການນີ້ຈະຄ້າຍໆກັນ ແຕ່ວ່າຊື່ນະຄົນລະຊື່ ຊື່ຄົນລະຊື່. ຖ້າວ່າຂະເໝນຢາກໃຫ້ຄົນທົ່ວໂລກຮູ້ຈັກ ຂະເໝນກໍຕ້ອງຈັດຍິ່ງໃຫຍ່ກວ່າໄທອະ ເຮັດໃຫ້ຍິ່ງໃຫຍ່ກວ່າໄທໃຫ້ໄດ້. ເຈົ້າຊິມີໄອເດຍອີ່ຫຍັງແບບວ່າໃຫ້ຕ່າງຊາດແບບສົນໃຈປະເທດເຈົ້າ ປະເທດໄທເຂົາບໍ່ໄດ້ຫ້າມເດ້. ແຕ່ອັນນີ້ຄືການແຂ່ງຂັນກັນ ຄືວ່າ ເອົາ ສົມມຸດວ່າເຮົາຕັ້ງຮ້ານເນາະ ເຮົາຊິຕົກແຕ່ງຮ້ານເຮົາຈັ່ງໃດໃຫ້ລູກຄ້າເຂົ້າຮ້ານເຮົາ. ໜຶ່ງກໍຕ້ອງມີຄວາມສາມັກຄີແຫຼະ ສອງຄືຄວາມພ້ອມ. ຄືປະເທດໄທນີ້ ລະບົບຂອງເພິ່ນນີ້ອັດຕະໂນມັດເລີຍນະ ຄວາມສາມັກຄີ ບໍ່ວ່າແຕ່ເຈົ້າໜ້າທີ່ທຳຄວາມສະອາດ ຫຼືວ່າເຈົ້າໜ້າທີ່ຕົກແຕ່ງວ່າຊິເອົາໄອເດຍອີ່ຫຍັງທາງວັດທະນະທຳ ຄືຢູ່ທ້ອງສະໜາມຫຼວງເນາະ ວັດທະນະທຳແຕ່ລະຈັງຫວັດ ແຕ່ລະຈັງຫວັດ ຈຸດເດັ່ນຂອງແຕ່ລະຈັງຫວັດ ມາລວມທີ່ທ້ອງສະໜາມຫຼວງ ໃຫ້ຕ່າງຊາດໄດ້ເຫັນວ່ານີ້ຄື Thailand Amazing Thailand ນີ້. ຄືມັນກໍຢາກໃຫ້ ຖ້າເຮັດແລ້ວກໍຢາກໃຫ້ເຮັດໃຫ້ມັນເປັນຈຸດຂາຍໂລດເນາະ. ແນ່ນອນ ໃຫ້ຄົນ ແນ່ນອນ ສະໄໝຊຸມື້ນີ້ ສະໄໝແບບວ່າເທັກໂນໂລຢີ ສະໄໝໂຊຊຽວ ເຮັດໃຫ້ສິ່ງໃດສິ່ງໜຶ່ງເປັນຊອບພາວເວີໄດ້ອະ ຄົນທົ່ວໂລກເຂົາກໍຊິຮູ້ວ່ານີ້ຄືປະເທດໄທ. ຖ້າທົ່ວໂລກຄຳວ່າສົງການ ເຂົາບໍ່ໄດ້ຮູ້ຈັກດອກວ່າພະມ້າ ລາວ ຂະເໝນ ເຂົາຮູ້ຈັກໃນນາມປະເທດໄທ ຄຳວ່າສົງການ. ຖ້າວ່າປີໃໝ່ ກໍນັກທ່ອງທ່ຽວຫຼາຍຄົນກໍອາດຊິຮູ້ຈັກວ່າປີໃໝ່ຫຼວງພະບາງ ເມືອງມໍລະດົກໂລກອີກ ນີ້ມັນຕ່າງກັນ. ແຕ່ວ່າຂະເໝນນີ້ ນັກທ່ອງທ່ຽວຊິຮູ້ໃນນາມຊື່ຈັ່ງໃດ ບ່າວຕົ້ນກໍບໍ່ຮູ້ເນາະ. ອັນນີ້ກໍ ມັນກໍຕ້ອງຮ້ອງເປັນຊື່ຂອງເພິ່ນ ຮ້ອງຊື່ເປັນຊື່ຂອງເພິ່ນ ເພາະວ່າບ່າວຕົ້ນບໍ່ຮູ້ ບ່າວຕົ້ນບໍ່ໄດ້ເປັນພາສາຂະເໝນເນາະ ບໍ່ໄດ້ຮູ້ຈັກພາສາຂະເໝນວ່າເພິ່ນຮ້ອງອີ່ຫຍັງ. ກກ ນີ້ແຫຼະ ຄືວ່າບໍ່ຢາກໄດ້ ຈັກ ກກ ກແກ ອີ່ຫຍັງເນາະທຸກຄົນ ບໍ່ຮູ້ດອກວ່າ ແຕ່ວ່າຄືສົງການນີ້ ຄືວ່າປະເທດໄທເພິ່ນຈົດເປັນມໍລະດົກໂລກເປັນທີ່ຮຽບຮ້ອຍແລ້ວເນາະ ແຕ່ວ່າຂະເໝນໄປຈົດຢ່າງອື່ນກໍໄດ້ນະ ແຕ່ວ່າສ້າງໃຫ້ຍິ່ງໃຫຍ່ກວ່າໄທກໍໄດ້ນະ ແຕ່ວ່າຊິເຮັດໄດ້ຫຼືບໍ່ ຄວາມສາມາດ ສັກກະຍະພາບ ຊິໄດ້ຫຼືບໍ່ ອັນນີ້ກໍຕິດຕາມຕອນຕໍ່ໄປເນາະ. ແຕ່ວ່າຢ່າເຄມຊື່ນະ ສົງການນີ້ ຢ່າເຄມຄຳວ່າສົງການນະ ບໍ່ ຖ້າຫາກວ່າຢາກຈົດວ່າຊັ້ນຊະ ຄືມຸມມອງຂອງອ້າຍຕົ້ນເນາະ ຄືຢາກຈົດນີ້ນະ ເປັນຊື່ ເປັນລິຂະສິດນີ້ນະ ຂອງເຮົານີ້ນະ. ຄືລາວເຮົານີ້ ເຮົາກໍບໍ່ສາມາດທີ່ຈະໄປກັອບປີ້ໄດ້ວ່າເປັນຊື່ນີ້. ຖ້າຫາກເຮົາຈະຈົດ ຫຼືວ່າເປັນມໍລະດົກໂລກ ເຮົາກໍຕ້ອງວ່າປີໃໝ່ລາວວ່າຊັ້ນຊະເນາະ. ບ່າວຕົ້ນເວົ້າໃນປາກ ຫຼືບ່າວຕົ້ນເກີດມາກໍ 40 ກວ່າປີແລ້ວເນາະ ປະເທດລາວບໍ່ມີສົງການເນາະ ບໍ່ມີສົງການ. ບ່າວຕົ້ນເກີດຂຶ້ນມາເນາະ ກໍໄດ້ຫຼິ້ນນ້ຳໂລດ ໄປເກັບດອກໄມ້ ໄປສົງນ້ຳພະຢູ່ວັດ ກະປີໃໝ່ລາວທຸກຄົນ ບໍ່ມີສົງການ. ຄົນລຸ້ນໃໝ່ຮູ້ຈັກສົງການຍ້ອນຫຍັງ? ເພາະວ່າເບິ່ງທີວີປະເທດໄທ ກໍເລີຍຕິດປາກວ່າສົງການ ສົງການ. ທີ່ຈິງແລ້ວຄືປີໃໝ່ລາວທຸກຄົນ. ຄືໃນເຊື່ອເນາະ ຄືຕອນບ່າວຍອດຍັງນ້ອຍ ສັກປະມານ 15 16 ປີທີ່ແລ້ວນະ ຈະບໍ່ມີເດ້ຄຳວ່າສົງການ. ບໍ່ມີ ສະບາຍດີປີໃໝ່. ແຕ່ວ່າຊຸມື້ນີ້ມີ ບໍ່ຄ່ອຍມີນະ ຊຸມື້ນີ້ກໍໄດ້ ຄຳວ່າສົງການນະ ສະເພາະເປັນພາສາລາວນະ ບ່າວຍອດ ຍັງມີບໍ່? ແຕ່ວ່າຖາມວ່າມີບໍ່? ອາດຈະມີ ແຕ່ວ່າມີໜ້ອຍ ແຕ່ສ່ວນຫຼາຍກໍຄືຈະປີໃໝ່ລາວນະ. ປີໃໝ່ລາວ. ໃສ່ເສື້ອທີ່ແບບວ່າເປັນລາຍດອກໄມ້ ຫຼືວ່າລາຍຫຍັງທີ່ແບບວ່າຄ້າຍໆເສື້ອສົງການນະ ແຕ່ວ່າເພິ່ນຈະບໍ່ໄດ້ພິມຄຳວ່າສົງການເດ້ ສະບາຍດີປີໃໝ່ລາວເນາະ ເພິ່ນຈະຂຽນ. ບ່າວຕົ້ນຍັງບໍ່ຄິດບໍ່ອອກເລີຍວ່າ ສະບາຍດີສົງການລາວ ບໍ່ມີນະ ສະບາຍດີປີໃໝ່. ບ່າວຕົ້ນນະ ເຂົາວ່າໃຫ້ຂຽນ ໃຫ້ບ່າວຕົ້ນຂຽນສະບາຍດີສົງການນີ້ກະ ບ່າວຕົ້ນກໍອາດຊິແບບວ່າ ຂຽນບໍ່ຢາກເປັນໄດ໋ທຸກຄົນ ຂຽນບໍ່ຢາກເປັນເນາະ ເພາະວ່າເຮົາບໍ່ຄຸ້ນຊິນ. ສະບາຍດີປີໃໝ່ລາວນີ້ ບ່າວຕົ້ນຂຽນໄດ້ເຕັມຮ້ອຍເລີຍ. ນີ້ແຫຼະຄືບາງຄົນ ຄົນລຸ້ນໃໝ່ເນາະ ວ່າ ໂອ້ຍ ສົງການມັນເປັນຂອງໄທໄດ້ຈັ່ງໃດ ຂອງລາວກໍມີ. ຢ່າຖຽງເນາະທຸກຄົນ ສົງການຄືຂອງປະເທດໄທ ແຕ່ປີໃໝ່ຄືຂອງຄົນລາວ ປີໃໝ່ໄທ ປີໃໝ່ລາວ. ແຕ່ວ່າເຮົາຊິຈົດໃນນາມແບບວ່າປີໃໝ່ລາວກໍໄດ້ເດ້ທຸກຄົນ ປະເທດໄທເພິ່ນກໍບໍ່ໄດ້ຫ້າມ. ແຕ່ວ່າຄືບ່າວຕົ້ນເວົ້າຫັ້ນແຫຼະ ເຮົາຊິເຮັດຈັ່ງໃດໃຫ້ເພິ່ນຮູ້ຈັກປະເທດລາວເຮົາຫຼາຍຂຶ້ນ ເຮັດຈັ່ງໃດເພິ່ນຊິຮູ້ຈັກປີໃໝ່ລາວເຮົາຫຼາຍຂຶ້ນ ເຮົາຊິເອົາແບບໃດມາແຫວກແນວ ເຮົາຊິເອົາຈັ່ງໃດມາໃຫ້ຄົນທັງໂລກໄດ້ຈັບຈ້ອງໄປທີ່ປີໃໝ່ລາວເນາະ. ຄືວ່າປະເທດໄທຄືສົງການຖະໜົນເຂົ້າສານ ສົງການຖະໜົນສີລົມ ສົງການຖະໜົນເຂົ້າໜຽວ ສົງການຖະໜົນເຂົ້າສານ ຖະໜົນເຂົ້າປຸ້ນ ຫຼາຍໆສົງການທຸກຄົນ. ມີຖະໜົນເຂົ້າປຸ້ນອີກບໍ່? ມີແລ້ວເນາະ ນະຄອນພະນົມບໍ່ພີ່ນ້ອງ ນະຄອນພະນົມບໍ່ ຖະໜົນເຂົ້າປຸ້ນນີ້ເນາະ. ຝາກພີ່ນ້ອງ FC ມາຄອມເມັນເດີ. ສົງການລ້ານນາຊຽງໃໝ່ເນາະ ຖືວ່າຫຼາຍໆ ຫຼາຍໆທີ່ເພິ່ນ ຖະໜົນເຂົ້າໜຽວ ເຂົ້າປຸ້ນ ເຂົ້າໜຽວ ເຂົ້າປຸ້ນ. ງາມບໍ່ຖະໜົນເຂົ້າໜຽວນີ້? ໂອ້ ກໍສຸດຍອດນະ ຖະໜົນເຂົ້າໜຽວເນາະ ຄືຂອນແກ່ນບໍ່ພີ່ນ້ອງ ຖະໜົນເຂົ້າໜຽວນີ້ ບ່າວຕົ້ນກໍບໍ່ແນ່ໃຈເນາະ. ຝາກພີ່ນ້ອງ FC ຄອມເມັນແດ່ເດີ ຄືວ່າ ນີ້ເຮັດໃຫ້ເຫັນວ່າໄອ້ນີ້ນີ້ ບ່າວຕົ້ນ ຄືຈຸດຂາຍອະ. ເຮັດໃຫ້ເຫັນວ່າຊື່ຖະໜົນນີ້ນະ ນີ້ຄວາມເປັນເອກະລັກນີ້ ຄືຢ່າງເຂົ້າປຸ້ນນີ້ກໍເປັນພາສາອີສານ ພາສາລາວເນາະ. ແມ່ນ ເຂົ້າປຸ້ນນີ້ນະ ເຂົ້າປຸ້ນ ເພິ່ນກໍຈະເອົາມາຕັ້ງເປັນຊື່ຖະໜົນ. ແນ່ນອນເນາະ ແບບວ່າ ຖະໜົນເຂົ້າສານ ຖະໜົນເຂົ້ານີ້ ຖ້າເຂົ້າສານນີ້ມັນລວມໆ ຖະໜົນເຂົ້າໜຽວນີ້ນະ ກໍເປັນຂອງອີສານນະ. ມັນກໍຢູ່ໃນໂຊນອີສານເນາະ. ນີ້ແຫຼະຄືຈຸດຂາຍອະ ຈຸດຂາຍເລີ່ມຕົ້ນຈາກການຕັ້ງຊື່ ການຕັ້ງຊື່ຂອງຖະໜົນນະ. ຖະໜົນເຂົ້າໜຽວ ຖະໜົນເຂົ້າປຸ້ນນະ ປີນີ້ຈະໄປທ່ຽວຖະໜົນເຂົ້າໜຽວສົງການ ຈະໄປທ່ຽວຖະໜົນເຂົ້າສານ ຈະໄປທ່ຽວສີລົມ ຈະໄປທ່ຽວສະໜາມຫຼວງ. ມັນກະເລີ່ມຕົ້ນຈາກການຕັ້ງຊື່ ເພື່ອດຶງດູດນັກທ່ອງທ່ຽວ ເພື່ອດຶງດູດຄວາມສົນໃຈ. ຖ້າຖະໜົນເຂົ້າໜຽວກໍຄືຂອນແກ່ນນະ ຢາກໄປ. ອັນນີ້ຄືຈຸດຂາຍ ໄອເດຍໃນການອອກແບບເລັກໆນ້ອຍໆນີ້ແຫຼະ ທີ່ດຶງດູດນັກທ່ອງທ່ຽວຢາກໃຫ້ໄປທ່ຽວເນາະ. ແຕ່ວ່າແລ້ວແຕ່ຂະເໝນກໍຊິສ້າງຈຸດຂາຍຈັ່ງໃດ ກໍແລ້ວແຕ່ເນາະ. ແຕ່ວ່າຊື່ສົງການນີ້ຄືວ່າເຄມບໍ່ໄດ້ ບ່າວຕົ້ນກໍຄົນໜຶ່ງແຫຼະທີ່ບໍ່ພ້ອມຄຳວ່າສົງການເນາະ. ຂະເໝນກໍໄປຮ້ອງອີກຊື່ໜຶ່ງນະ ຄັນຢາກເຮັດຫັ້ນນະ. ແຕ່ວ່າປະເທດໄທເພິ່ນກໍບໍ່ໄດ້ຫ້າມດອກວ່າໃຫ້ສາດນ້ຳສາດຫຍັງ ຄືປະເທດໄທເພິ່ນບໍ່ໄດ້ຫ້າມ ແຕ່ວ່າຊື່ສົງການນີ້ຫ້າມເຄມເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິລາພີ່ລານ້ອງໄປແລ້ວ. ຝົນກໍຄືຝົນຊິຕົກເນາະ ວັນທີ 14 ກໍຄືຄຶ້ມໆ ຝົນໜ້ອຍໜຶ່ງເດ້ ບ່າວຍອດ. ມື້ວານນີ້ກໍ ຊິໜາວໆໜ້ອຍໜຶ່ງເນາະ ຄືວ່າເນາະ. ເພາະວ່າມື້ວານນີ້ ສົງການປີນີ້ເປັນສົງການທີ່ຊຸ່ມຊ່ຳນະ ສົງການທີ່ອາກາດບໍ່ຮ້ອນນະ. ອຸຕຸເພິ່ນກໍບອກວ່າສົງການປີນີ້ອາດຊິມີພາຍຸເນາະ ກໍຂໍໃຫ້ທຸກຄົນຈົ່ງດູແລສຸຂະພາບ ຂັບລົດກັບໄປບ້ານກໍຂໍໃຫ້ເດີນທາງສະດວກສະບາຍ ຂໍຢ່າໃຫ້ເກີດອຸບັດຕິເຫດ ເມົາແລ້ວຢ່າຂັບທຸກຄົນເນາະ. ເພາະວ່າສົງການບໍ່ໄດ້ມີແຕ່ປີນີ້ ປີໜ້າກໍຍັງມີສົງການຄືເກົ່າ. ເຮົາຮັກສາຊີວິດເຮົາໄວ້ ຫຼິ້ນສົງການຕະຫຼອດໄປ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບຜົມ ສະຫວັດດີຄັບ.